ນີ້ແຫຼະພີ່ນ້ອງ ພາມາເບິ່ງຄູ່ຮັກຕ່າງໄວເນາະ ບ່າວໄທ 60 ປີ ກັບສາວລາວ 22 ປີ ຫຼືວ່າ 22 ປີ ຜູ້ບ່າວຄົນດຽວກັນ ແຕ່ວ່າຈີບເອົາທັງສອງພີ່ນ້ອງ ແຕ່ວ່າບ່າວໄທມີພັນລະຍາແລ້ວ ຫຼືວ່າມີເມຍແລ້ວຢູ່ຝັ່ງໄທເນາະ ແຕ່ວ່າແອບມາມີເມຍທາງຝັ່ງລາວອີກສອງຄົນ ເມຍເກັບລະເຂົາເອີ້ນຝັ່ງລາວເນາະ ແລ້ວເມຍນ້ອຍ ເມຍຄົນໄທເຂົາເອີ້ນເມຍເກັບ ຄົນລາວເຂົາເອີ້ນເມຍນ້ອຍເນາະ. ສົ່ງໄທ ພີ່ຊາຍເພິ່ນກັບປະເທດໄທມື້ອື່ນເນາະ ລ້າງມືແລ້ວກໍມີກະລະມັງລ້າງມື ເລືອດແປງເປັດ ອາຫານບ້ານໆເນາະ ກັບສາວ ລູກແຝດເນາະ ຝາແຝດ. ລູກແຝດເຜົ່າຕາໂອ້ຍ. ຄັ້ງແລກທີ່ກິນເລືອດແປງເປັດ ແຊບ. ພິມຕິດໃຈຫຼາຍຊ້ອນລະ. ເອົາ ສະບາຍດີເນາະພີ່ນ້ອງແອັດລຽວທຸກຄົນ ພີ່ນ້ອງທັງລາວທັງໄທເນາະ. ມື້ນີ້ໄດ້ສາວລາວສອງສາວມາຊອຍຈຸໃຫ້ແກ້ມເບຍທັດສະເບິກເນາະ. ຈຸໆ ນີ້ຕັບຫວານເນາະທຸກຄົນ ຕັບຫວານແຊບໆເນາະ. ສາວລາວເມືອງປາກເຊ ແຂວງຈຳປາສັກເນາະ ເພິ່ນມານຳພີ່ພອນພັນລາກຫຍ້າ ມາແຕ່ປະເທດໄທ ອຸດຕະລະດິດເນາະ. ມາທ່ຽວເມືອງລາວທຸກຄົນ ມາທ່ຽວເມືອງລາວ. ມື້ນີ້ນ້ອງຊິພາໄປທ່ຽວຕາດງຽງເນາະ ຕາດງຽງ ແລ້ວກໍຊິໄປຫຼາຍບ່ອນ. ມື້ນີ້ຊິໄປສອງຕາດເປົ້າໝາຍເນາະ ພາອ້າຍເພິ່ນ ອ້າຍຮັກໄປທ່ຽວເນາະ. ເມນູຕ້ອນຮັບ ຈວດໆ ຊອຍຈຸ ປີ້ງເປັດ ອາຫານຈາກທາງເມືອງບາຈຽງເນາະ. ແຊບໆ ຈັກບາດເນາະທຸກຄົນ ຈວດໆ ຈັກບາດເນາະ. ນີ້ພີ່ຊາຍເພິ່ນເນາະ. ກາບທັກທາຍສະບາຍດີພີ່ນ້ອງ FC ແຟນຄລັບ ພີ່ນ້ອງຈາກຝັ່ງລາວ ແລະ ຝັ່ງໄທພີ່ນ້ອງ. ມື້ນີ້ຊິພາມາເບິ່ງຄູ່ຮັກຕ່າງໄວ ລະຫວ່າງບ່າວໄທກັບສາວລາວພີ່ນ້ອງ. ບ່າວໄທອາຍຸ 60 ປີພີ່ນ້ອງ ກັບສາວລາວ 22 ປີ ເຊິ່ງຄົບຫາດູໃຈກັນມາເກືອບ 1 ປີແລ້ວພີ່ນ້ອງ. ແຕ່ວ່າບ່າວໄທມີພັນລະຍາແລ້ວ ແຕ່ວ່າສາວລາວກໍຮັບໄດ້ພີ່ນ້ອງ. ທັງສອງ ທັງສາມຄົນກໍຄົບກັນມາເປັນເກືອບປີພີ່ນ້ອງ. ເພາະວ່າບ່າວໄທຢູ່ທີ່ຮ້ອຍເອັດເນາະ ຈັງຫວັດຮ້ອຍເອັດ ກໍມີເມຍແລ້ວ ກໍມາແອບຈີບສາວລາວຢູ່ທີ່ຝັ່ງລາວໃຕ້ ຢູ່ທີ່ເມືອງໂພນທອງ ແຂວງຈຳປາສັກ. ພີ່ຊາຍເຂົາກໍເດີນທາງມາຫາສາວລາວທັງສອງເນາະ ນັ້ນກໍຄືພີ່ທະນະພົນ ຄົນລາດຫຍ້າ ເປັນອ້າຍຮັກຂອງຂ້ອຍເນາະ ກໍເດີນທາງຈາກຮ້ອຍເອັດມາຫາສາວລາວທັງສອງ ຢູ່ທີ່ເມືອງໂພນທອງ ແຂວງຈຳປາສັກ. ຖືວ່າຄູ່ຮັກຕ່າງໄວ ບ່າວ 60 ປີ ກັບສາວ 22 ປີ ກັບສາວ 22 ປີເນາະ ເພື່ອວ່າຈີບເອົາສອງຄົນເລີຍ. ສອງຄົນກໍຄືລູກແຝດພີ່ນ້ອງເນາະ ເອົາທັງສອງຄົນ. ຄັນຢູ່ລາວເຂົາກໍເອີ້ນແບບວ່າເມຍນ້ອຍພີ່ນ້ອງ ແລ້ວເມຍເກັບເນາະ ຝັ່ງໄທເຂົາເອີ້ນເມຍເກັບ. ສົມມຸດວ່າບ່າວຝັ່ງໄທມີເມຍແລ້ວຢູ່ທີ່ຝັ່ງໄທ ແຕ່ວ່າມາທ່ຽວລາວ ແອບມີເມຍເກັບ ຫຼືວ່າເຂົາເອີ້ນເມຍນ້ອຍພີ່ນ້ອງ ເມຍເກັບເນາະ ແຕ່ວ່າເມຍນ້ອຍຫັ້ນລະເນາະ. ບາງເທື່ອເມືອໄທກໍໄປຢູ່ນຳເມຍໃຫຍ່ ເບື່ອເມຍໃຫຍ່ແລ້ວກໍກັບມາຫາເມຍລາວ ກັບມາຫາເມຍນ້ອຍທາງຝັ່ງລາວ ຫຼືວ່າເມຍເກັບ ຈີບສອງພີ່ນ້ອງເລີຍເດ້ພີ່ນ້ອງເນາະ ຄຸຍສອງພີ່ນ້ອງຫັ້ນເລີຍ ຄືວ່າເອົາສອງພີ່ນ້ອງຫັ້ນເລີຍລະພີ່ນ້ອງ. ແຕ່ວ່າເມຍໃຫຍ່ຢູ່ທີ່ປະເທດໄທໜ້າຈະບໍ່ທັນຮູ້ເນາະພີ່ນ້ອງເນາະ ໜ້າຈະບໍ່ທັນຮູ້ ຄວາມຮັກລະຫວ່າງສອງຝັ່ງໂຂງ ບ່າວລາວ ຄວາມຮັກສອງຝັ່ງໂຂງ ຄວາມຮັກສອງຝັ່ງໂຂງລະຫວ່າງບ່າວໄທກັບສາວລາວ ຮີດຄອງປະເພນີວັດທະນະທຳອັນດີງາມສອງຝັ່ງໄທລາວ ສອງພີ່ນ້ອງໄປມາຫາສູ່ກັນເນາະ ໄປພຸ້ນກິນປາ ມາພີ້ກິນເຂົ້າ. ແຕ່ວ່າກົດໝາຍທາງຝັ່ງລາວກັບຝັ່ງໄທກໍຈະຄ້າຍໆຄືກັນພີ່ນ້ອງເນາະ ແຕ່ວ່າຄັນມີເມຍນີ້ເປັນສອງເປັນສາມຄົນນີ້ ຕ້ອງໄດ້ຮັບອະນຸຍາດຈາກເມຍກົກກ່ອນ ຫຼືວ່າເມຍໃຫຍ່ກ່ອນ. ເມຍໃຫຍ່ອະນຸຍາດໃຫ້ເອົາເມຍນ້ອຍໄດ້ກໍຖືວ່າໄດ້ເນາະ ກົດໝາຍທາງຝັ່ງລາວແບບນີ້. ກົດໝາຍທາງຝັ່ງໄທໜ້າຈະຄືກັນເບິດແລ້ວນະພີ່ນ້ອງເນາະ ຄືກັນ. ຄັນເມຍໃຫຍ່ບໍ່ຮັບອະນຸຍາດໃຫ້ເອົາ ກໍຖືວ່າເອົາບໍ່ໄດ້ພີ່ນ້ອງ. ຄັນເອົາບໍ່ໄດ້ກໍມີແຕ່ລັກລົມກັນ ລັກຫຼິ້ນກັນ ຫຼືວ່າໃຫ້ເປັນເມຍເກັບ ເມຍນ້ອຍ ຮ້ອຍເມຍປາຍໄປ. ຄັນເບື່ອເມຍໃຫຍ່ຢູ່ໄທແລ້ວກໍມາຫາເມຍເກັບເມຍນ້ອຍຢູ່ຝັ່ງລາວ ທ່ຽວໄປທ່ຽວມາເນາະ ກໍຫາເງິນຫາຄຳປັນເມຍໃຫຍ່ໃຊ້ເຄິ່ງໜຶ່ງ ເມຍນ້ອຍຝັ່ງລາວ ຫຼືວ່າເມຍເກັບໃຊ້ເຄິ່ງໜຶ່ງພີ່ນ້ອງ. ເມຍເກັບ ຫຼືວ່າເມຍນ້ອຍ ຄົນໄທເຂົາເອີ້ນເມຍເກັບ ຄົນລາວເຂົາເອີ້ນເມຍນ້ອຍ ພັນລະຍານ້ອຍເຂົາເອີ້ນນະພີ່ນ້ອງເນາະ. ແຕ່ວ່າກໍຮູ້ຈັກກັນມານານແລ້ວພີ່ນ້ອງ ກໍເປັນເພື່ອນຢູທູບກັນ ແຕ່ວ່າກໍລົມກັບອ້າຍເພິ່ນຢູ່ວ່າ ສາວລາວທັງສອງຄົນສວຍໜ້າຮັກ ນິໄສດີ ເປັນຕາເອົາຢູ່ເນາະ ງາມ. ແຕ່ວ່າພີ່ເຂົາກໍເອົາໃຈເນາະ ເພາະວ່າຄູ່ຮັກຕ່າງໄວ ພີ່ເຂົາກໍ 60 ປີແລ້ວ ຈີບສາວນ້ອຍກໍຕ້ອງໄດ້ເອົາໃຈເດ້ ຢາກໄດ້ຊົງເສື້ອຜ້າກໍຊື້ໃຫ້ ຢາກໄດ້ມືຖືເຂົາກໍຊື້ໃຫ້ໝົດ ຢາກໄດ້ອີ່ຫຍັງຕາມໃຈເນາະ ພາໄປທ່ຽວ ພາໄປກິນອາຫານແຊບໆ ພາໄປທ່ຽວຫ້າງ ພາໄປດູທຳມະຊາດ ພາໄປທ່ຽວນ້ຳຕົກຕາດ ພາໄປກິນເຝີກ໋ວຍຕຽວ ໄປເບິດທຸກທີບເນາະພີ່ນ້ອງເນາະ. ມາທ່ຽວລາວໃຕ້ເນາະ. ຕອນນີ້ກໍຝາກຫາ FC ຝັ່ງໄທຝັ່ງລາວເນາະ ຢາກໃຫ້ທຸກຄົນຮູ້ວ່າ ມາເອົາເມຍຢູ່ລາວ ປະເພນີລາວກັບປະເພນີໄທກໍຄ້າຍຄືກັນນະພີ່ນ້ອງເນາະ ພີ່ນ້ອງເນາະ. ຂໍຂອບໃຈພີ່ນ້ອງຈາກຝັ່ງໄທຝັ່ງລາວຫຼາຍໆເນາະ.